ຍິນດີຕ້ອນຮັບເຂົ້າສູ່ ຊ່ອງວິໄສ 97 ເປັນຊ່ອງເລົ່າເລື່ອງ, ເລົ່ານິທານ, ນິຍາຍສຽງ. ພູມໃຈສະເໜີ ຕຳນານຜາຜີຮ້ອງຫຼັກ 20 ເມືອງຄຳເກີດ. ກ່ອນຈະໄປຮັບຊົມ, ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ທີ່ເມືອງຄຳເກີດຫຼັກ 20 ມີຜາຫີນສູງຊັນ ຕັ້ງສະຫງ່າຢູ່ແຄມເສັ້ນທາງ, ຊາວບ້ານເອີ້ນກັນວ່າ ຜາຜີຮ້ອງ. ວ່າກັນວ່າແຕ່ກ່ອນມີພະລານຫີນເດ່ອອກມາຈາກປາກຖ້ຳ ຄືກັບຄົນແລບລີ້ນ. ຕໍ່ມາໃນຊ່ວງໄລຍະສະໄໝສົງຄາມ ໄດ້ຖືກລູກລະເບີດຂອງຍົນຕົກໃສ່ ເຮັດໃຫ້ພະລານຫີນຫັກລົງມາ, ຍັງເຫຼືອແຕ່ປາກຖ້ຳພໍ້ວໍ້ ຄືດັ່ງທີ່ເຫັນ. ແລະ ຍັງມີເລື່ອງເລົ່າຕຳນານທີ່ເລົ່າຂານສືບທອດຕໍ່ກັນມາວ່າ ແຕ່ກີ້ແຕ່ກ່ອນດົນນານມາແລ້ວ ຢູ່ທີ່ພະລານຫີນປາກຖ້ຳແຫ່ງນີ້ ເມື່ອຮອດຍາມວັນສິນ ເດືອນດັບ ຫຼື ເດືອນເພັງ ຈະມີໜຸ່ມສາວຂອງຊາວເມືອງບັງບົດ ອອກມາຮ້ອງລຳທຳເພງ ເຕັ້ນສະເຫຼີມສະຫຼອງຫຍອກໄຍກັນ ຢ່າງມ່ວນຊື່ນ, ສຽງຟົດສະໜັ່ນໄປທົ່ວປ່າ. ຊາວບ້ານມະນຸດທຸກຄົນທີ່ຢູ່ດ້ານລຸ່ມ ກໍໄດ້ຍິນສຽງ ແລະ ພາກັນມາເບິ່ງມາຊົມຢູ່ຕະຫຼອດ. ແລະ ຖ້າຍາມໃດມີງານບຸນງານສິນ, ຊາວບ້ານກໍມັກຈະມາຂໍຢືມສິ້ນຈາກຜີບັງບົດມາໃສ່ ດ້ວຍການເອົາດອກໄມ້ໄປວາງໄວ້ພະລານຫີນຕີນຜາ ແລ້ວຍໍມືຕັ້ງຈິດອະທິຖານຂໍຢືມສິ້ນ. ເມື່ອຕື່ນເຊົ້າມາກໍຈະເຫັນສິ້ນຜືນງາມວາງໄວ້ຕາມທີ່ຂໍ. ສິ້ນແຕ່ລະຜືນທີ່ຂໍໄປຈະມີສີສັນລວດລາຍທີ່ສວຍງາມ ແລະ ຂະໜາດກໍເຂົ້າກັບຮູບຮ່າງບຸກຄະລິກຂອງຜູ້ນັ້ນພໍດີເປະ ຢ່າງໜ້າອັດສະຈັນໃຈຫຼາຍ. ສາວໆທີ່ຂໍສິ້ນມາໄດ້ ກໍພາກັນນຸ່ງໄປຫຼິ້ນໄປທ່ຽວງານບຸນງານສິນຕ່າງໆ ຢ່າງສະບາຍໃຈ ແລະ ສະໜຸກສະໜານເຕັມທີ່. ພໍຮອດເວລາທີ່ຈະສົ່ງຄືນ, ພວກເຂົາກໍພຽງແຕ່ຊັກລ້າງທຳຄວາມສະອາດ ຕາກໃຫ້ແຫ້ງຮຽບຮ້ອຍແລ້ວ ກໍເອົາໄປວາງໄວ້ບ່ອນເກົ່າ. ຜູ້ສາວຊາວບ້ານທັງນ້ອຍໃຫຍ່ ທັງໃກ້ ແລະ ໄກ ກໍໄດ້ເຮັດແບບນັ້ນສືບທອດຕໍ່ກັນມາ ເປັນເວລາຍາວນານຫຼາຍປີ. ຈົນຢູ່ມາມື້ໜຶ່ງ ມີສາວນ້ອຍຜູ້ໄຮ້ດຽງສາຄົນໜຶ່ງ ຊື່ນາງດາວ. ລາວກໍມາຂໍສິ້ນໄປນຸ່ງຕາມປົກກະຕິທີ່ທຸກຄົນເຄີຍເຮັດ. ນາງດາວໄດ້ສິ້ນມາເປັນສີຊົມພູ ມີດອກລວດລາຍປັກດ້ວຍໄໝເງິນທີ່ເງົາງາມລະຍິບລະຍັບ. ນາງຕື່ນເຕັ້ນດີໃຈຫຼາຍ ຈຶ່ງໄດ້ສວມໃສ່ ແລ້ວກໍອອກໄປທ່ຽວງານບຸນນຳໝູ່ຢ່າງມີຄວາມສຸກ. ພໍຮອດມື້ຈະສົ່ງສິ້ນຄືນ, ລາວກໍຊັກລ້າງທຳຄວາມສະອາດ ຕາກຈົນແຫ້ງແລ້ວ ກໍເອົາໄປວາງໄວ້ບ່ອນເກົ່າ ຄືກັບສາວໆຄົນອື່ນ. ແຕ່ໃນມື້ຕໍ່ມາ, ສິ້ນທຸກຜືນທີ່ຖືກເອົາໄປວາງໄວ້ ກໍເອົາຄືນໄປຈົນໝົດ, ເຫຼືອແຕ່ສິ້ນຂອງນາງຍັງວາງໄວ້ຢູ່ບ່ອນເກົ່າ. ທຸກຄົນກໍສົງໄສວ່າມັນເກີດຫຍັງຂຶ້ນ? ເປັນຫຍັງສາວຊາວເມືອງບັງບົດຄືບໍ່ເອົາສິ້ນຜືນນີ້ຄືນໄປ? ຈຶ່ງໄດ້ພາກັນເອົາມາພີເບິ່ງ. ກໍເຫັນມີຮອຍດ່າງຕິດຢູ່ຈຸດໜຶ່ງ. ທຸກຄົນກໍສໍ້ຖາມນາງດາວ ຈົນນາງດາວໄດ້ສາລະພາບອອກມາວ່າ ຕອນທີ່ນຸ່ງສິ້ນລາວມີປະຈຳເດືອນຄັ້ງແລກຕົກໃສ່, ແຕ່ຕົນກໍພະຍາຍາມຊັກແລ້ວຊັກອີກ, ແຕ່ມັນກໍບໍ່ຍອມອອກຈັກໜ້ອຍເລີຍ. ເມື່ອມີເຫດການເກີດຂຶ້ນແນວນັ້ນ, ຕັ້ງແຕ່ນັ້ນມາ ທຸກໆວັນສິນທີ່ສາວໆໄປຂໍຢືມສິ້ນ ກໍບໍ່ໄດ້ມາດັ່ງໃຈປາດຖະໜາຈັກຜືນ. ແລະ ຍາມຄ່ຳຄືນຂອງມື້ 15 ຄ່ຳ ຈະເປັນເດືອນດັບ ຫຼື ເດືອນເພັງ ກໍບໍ່ເຫັນມີໜຸ່ມສາວຂອງເມືອງບັງບົດ ອອກມາຮ້ອງລຳທຳເພງຢູ່ພະລານຫີນປາກຖ້ຳຄືດັ່ງແຕ່ກ່ອນ. ສາຍສຳພັນທີ່ເປັນມູນເຊື້ອອັນຍາວນານ ລະຫວ່າງມະນຸດກັບຊາວເມືອງບັງບົດ ຕ້ອງມາຂາດສະບັ້ນລົງ ຍ້ອນຄວາມໄຮ້ດຽງສາຂອງນາງດາວ. ຊາວບ້ານຊາວເມືອງ ຈຶ່ງກ່າວປະນາມດ່ານາງດາວວ່າ ເປັນຕົ້ນເຫດທັງໝົດຂອງເລື່ອງນີ້. ນາງກໍເສຍໃຈ ແລະ ຮູ້ສຶກຜິດຫຼາຍ ຈົນນ້ອຍເນື້ອຕ່ຳໃຈໃນຄວາມໄຮ້ດຽງສາຂອງຕົນ. ຈຶ່ງໄດ້ໄປນັ່ງຄຸເຂົ່າຢູ່ຕີນຜາ, ຍົກຜ້າສິ້ນຂຶ້ນເໜືອຫົວ, ຮ້ອງໄຫ້ຄ່ຳຄວນຢ່າງໜ້າເວທະນາ ເພື່ອຂໍໃຫ້ຊາວເມືອງບັງບົດໃຫ້ອະໄພ ແລະ ເອົາສິ້ນຄືນໄປ, ແຕ່ກໍບໍ່ເປັນຜົນ. ລາວນັ່ງຢູ່ທີ່ນັ້ນເປັນເວລາຫຼາຍວັນຫຼາຍຄືນ, ນ້ຳຕາຂອງນາງໄຫຼນອງຕາມຮ່ອມຜາ ຈົນກາຍເປັນວັງ, ຕໍ່ມາຈຶ່ງໄດ້ເອີ້ນວ່າວັງຫີນ. ເປັນວັງທີ່ມີນ້ຳຂຽວໃສມໍລະກົດທຸກໆຍາມ. ຊາວບ້ານຊາວເມືອງກໍພາກັນສົງສານ ແລະ ເຫັນອົກເຫັນໃຈໃນຄວາມພະຍາຍາມຂອງລາວ. ແຕ່ດາວກໍບໍ່ຍອມແພ້, ນາງຕັດສິນໃຈປີນຂຶ້ນໄປໜ້າຜາອັນສູງຊັນ, ຫວັງຈະເອົາສິ້ນໄປຄືນຮອດປາກຖ້ຳ. ແຕ່ປີນຂຶ້ນໄປໄດ້ບໍ່ດົນ, ດ້ວຍຄວາມອິດເມື່ອຍ, ອົດຫຼັບອົດນອນມາຫຼາຍມື້, ນາງຈຶ່ງຕົກລົງມາ ຂາດໃຈຕາຍຄາທີ່. ຮ່າງຂອງນາງກໍກາຍເປັນຜາຫີນນ້ອຍ ຕັ້ງຢູ່ຄຽງຂ້າງກັນ, ສ່ວນຜ້າສິ້ນທີ່ເປັນຮອຍດ່າງ ກໍກາຍເປັນຜາດ່າງ ຕັ້ງຢູ່ຕິດກັບຜາຜີຮ້ອງນັ້ນເຊັ່ນກັນ. ເຊິ່ງກ່ອນຈະເກີດເຫດການນັ້ນ, ມີສາວທີ່ດຸໝັ່ນ, ໂດຍສະເພາະສາວເມີ້ຍ ແລະ ສາວແມ້ນ ໄດ້ເອົາສິ້ນຂອງຊາວບັງບົດມາຕ່ຳລອກເອົາລາຍລຽນແບບເປັນຂອງຕົນເອງ, ຈຶ່ງກາຍມາເປັນສິ້ນເມີຍແມ້ນຂອງຊາວເມືອງປາກຊັນມາເຖິງທຸກວັນນີ້. ເລື່ອງລາວຂອງຊາວເມືອງບັງບົດທີ່ພົວພັນກັບເມືອງມະນຸດຍັງມີອີກຫຼາກຫຼາຍເລື່ອງລາວ ແລະ ອີກຫຼາກຫຼາຍແຫ່ງທີ່ຍັງບໍ່ທັນໄດ້ເອົາມາກ່າວຂານໃຫ້ຟັງກັນ. ຖ້າທຸກຄົນຖືກໃຈ, ທາງທີມງານກໍຈະຫາມາເລົ່າໃຫ້ຟັງ ຫຼື ທ່ານຢາກໃຫ້ເລົ່າເລື່ອງຫຍັງກໍຄອມເມັນບອກມາໄດ້ເລີຍ. ພວກເຮົາຈະນຳມາເຮັດໃຫ້ທຸກທ່ານໄດ້ຊົມກັນແນ່ນອນ. ເປັນແນວໃດແດ່ທ່ານຜູ້ຊົມ? ຖ້າມັກກໍກົດໄລ້, ຖ້າຖືກໃຈກໍກົດແຊ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານຊ່ອງວິໄສເລື່ອງເລົ່າ 97 ແດ່ເດີ້. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.